ສະບາຍດີເດີພໍ່ແມ່ພີ່ນ້ອງ ມາພົບພໍ້ກັບບ່າວແຕງ ເອີຍ ນ້ອງແຕງ ບໍ່ແມ່ນບ່າວ ເພິ່ນມີລູກມີເມຍແລ້ວ. ຊິໃຫ້ເພິ່ນເປັນຄືເຮົາບໍ່ໄດ້ ພໍ່ແມ່ພີ່ນ້ອງ ເພິ່ນບໍ່ໄດ້ໂສດເດ້. ໂດຍ ສະບາຍດີຕອນທ່ຽງ. ເອົາເລີຍ ຕອນທ່ຽງແລ້ວ ມື້ນີ້ມາຕອນທ່ຽງ. ມັນຕອນບ່າຍເດ້. ສະບາຍດີຕອນບ່າຍ Good afternoon ຕອນນັ້ນ ແບບນັ້ນກໍເປັນ. ມື້ນີ້ເພິ່ນເຮັດຄວາມສະອາດເຮືອນ ມັນແລ້ວ ໃຫ້ມັນແລ້ວເລີຍ. ວ້າ ໄມ້ອັນນີ້ໄປເຮັດຫຍັງໄດ້ເຈົ້າວ່າ? ໄດ້ໝົດ. ຢ່າໄປເຜົາມັນເດີ. ເອົາໄປເຮັດໂຕະກໍໄດ້ເຈົ້າວ່າ. ຂ້ອຍເຊື່ອວ່າເຈົ້າເຮັດງາມເຮັດເປັນຢູ່ແລ້ວ. ປາດໂທ້ ໂອ້ ເພິ່ນເອົາຂີ້ດິນມາແຕ່ໃສມາຖົມ ຖົມໜ້າດິນໃຫ້ສູງເພິ່ນວ່າ. ໂອ້ ຄັກໆໆໆ ເພິ່ນມີຮອດຫາງລິນໄປພີ່ນ້ອງ ຫາງລິນ ໃຫ້ນ້ຳມາທາງນີ້. ໂອ້ ນີ້ເພິ່ນເກັບ ເພິ່ນເກັບໄວ້ຂ້າງໃນ. ເອົາແລ້ວ ອາບນ້ຳບໍ່? ວ້າ ແຕ່ພຸ້ນ ຄຳແຕ້ມ ຄຳເຕັມອາບນ້ຳ ຕາກແດດເດ້ ພິງແດດກ່ອນ. ເອີ ອາບຈັ່ງໃດຜົມບໍ່ປຽກ ແມ່ນບໍ່? ລ້າງໜ້າ ຫົດແຂ້ງຫົດຂາ. ເມື່ອກີ້ນີ້ບ່າວນ້ອງຖາມເພິ່ນອາບນ້ຳແລ້ວບໍ່? ເພິ່ນວ່າຍັງ ມາແປັບດຽວ ເອົ້າ ມາອາບນ້ຳເສີຍ. ເອີຍ ຂ້ອຍນີ້ໜາວແລ້ວ. ຂ້ອຍຕ້ອງອາບແຕ່ເຊົ້າ ຍັງບໍ່ໜາວ. ນ້ອງເຕັມໄປແມ່ນລະ. ໂອ້ຍ ແລ້ວລະເດີບາດນີ້. ເຮືອນຄົວເພິ່ນສວຍງາມອະລາມຕາ ມີປະຕູຄັກແນ່. ໂຕ ນ້ອງແຕງກະຄົວໜ້າຄົວຫຼັງຜູ້ດຽວ. ຄັນມີສອງຄັນຊິຊ່ອຍຢູ່. ອັນນີ້ຄັນດຽວ. ເອີ ມີຄັນດຽວ ເກງໃຈເຈົ້າ. ດີ ໃຫ້ກຳລັງໃຈກໍດີໝົດ. ຂ້ອຍຢືນໃຫ້ກຳລັງໃຈເດີ. ໂດຍ ເອີ ດີໝົດທຸກຢ່າງ. ຢືນໃຫ້ກຳລັງໃຈນັ້ນແຫຼະ. ເອົາ ຢືນກຳລັງໃຈ ເວົ້າໃຫ້ເປັນກຳລັງໃຈເນາະ. ເປັນກຳລັງໃຈ ຢືນເບິ່ງ ກໍດີໃຈໝົດ. ດີໃຈຄືເກົ່າ. ໂດຍ. ສ່ອງເບິ່ງທາງໃນກ່ອນໄປພີ່ນ້ອງ ສ່ອງເບິ່ງກ່ອນນະ. ໂອ້ ຄັກແທ້ວະ ເຫັນບໍ່ພໍ່ແມ່ພີ່ນ້ອງ? ຄັກເດີ. ເຮືອນຄົວນີ້ຂະໜາດເຮືອນຄົວ. ຊ່າງເພິ່ນກຳລັງຕິດຕັ້ງຫາງລິນ. ໂອ້ ເຫັນຫາງລິນແບບນີ້ຄັກໆ. ໂຢໆໆໆໆ ຈິຕະນາໄກເລີຍ. ຢ່າທຳຢ່າງນັ້ນ ພໍ່ແມ່ພີ່ນ້ອງ. ຊ່າງເພິ່ນໃສ່ຫາງລິນ ພໍໄດ້ໃຫ້ນ້ອງແດງເກັບນ້ຳຝົນ ເກັບນ້ຳຍາມຝົນ ເອົາໄວ້ກິນ. ຍາມຝົນນີ້ ໂອ້ ເກັບນ້ຳຝົນກິນນີ້ໃສສະອາດ ໃສສະອາດ. ເອີ ມາເບິ່ງທາງໜ້າໄປພີ່ນ້ອງ. ໂອ້ໂຫ ໂອ້ໂຫ ໂອ້ ເອີ ໂອ້ ຫ້ອງນ້ຳເພິ່ນຄັກອີ່ຫຼີ. ສະແດງວ່າອາບທາງໃນເລີຍໄປພີ່ນ້ອງ ອຸ່ນດີ ອາບທາງໃນ. ອ້ ໂຕ ປິດໃຫ້ປຶບ ບໍ່ໄດ້ຕອກນັ້ນໃສ່ເນາະ ພໍ່ແມ່ພີ່ນ້ອງ ຕອກໄມ້ໃສ່ນີ້ປຶບ ແລ້ວກໍໝູນ ເອົາແບບໝູນ ໝູນມື. ໂອ້ ຂ້ອຍເສຍດາຍຂີ້ດິນນີ້ເດ້. ຂີ້ດິນດຳບໍ່? ເອີ ບໍ່ ນີ້ຖົມໃຫ້ມັນສູງ ຊິເອົາດິນກາວ. ເອົາຂີ້ດິນດຳໃສ່ຕົ້ນໄມ້ແດ່. ໂອ້ ຄັກໆໆໆ. ອັນນີ້ນະ ຕອນນັ້ນນະ ໄປອັດໃສ່ປະຕູຫ້ອງນ້ຳນະ ດອກຂ້າງນອກ ແຕ່ມັນປິນ ກ່ອນເດ້. ມັນມີກ່ອນເດືອນໜຶ່ງ. ເຮັດຄືເຮືອນຄົວນີ້. ແມ່ນ ເຮັດຄືເຮືອນຄົວນີ້ ເອົາມາຫັນໃສ່ໂລດ ໄດ້ລອກໄວ້. ເອີ ມັນມີຢູ່ເນາະ. ນີ້ເພິ່ນໃຫ້ໃສ່ແບບນີ້ ພໍ່ແມ່ພີ່ນ້ອງ ກ່ອນ ກ່ອນແປວ່າລູກ ເປັນພາສາທາງນີ້ແປວ່າລູກ. ໂອ້ ກ່ອນນີ້ງາມເດ້ ພໍ່ແມ່ພີ່ນ້ອງ ງາມຄັກ. ແຜ່ນນີ້ຈັກເທົ່າໃດເນາະ ບໍ່ຄືກັບຂອງບ່າວນົງຊື້ ຂອງບ່າວນົງຊິບາງໆ. ໂອ້ ໜາດີ ພໍ່ແມ່ພີ່ນ້ອງ. ແບບນີ້ກໍຄັກຄືກັນ. ພໍຊ່າງເທົ່າໃດອັນນີ້ ແຜ່ນນີ້? ຖາມຫົວໜ້າ ວ່າແມ່ນ ແມ່ນ ແຜ່ນລະ 110. ອໍ ມັນແຂງດີ. ແມັດລະ 110. ໂຕບ່າວນົງຊື້ນະ ມັນເປັນບາງກວ່ານີ້ ພໍ່ແມ່ພີ່ນ້ອງ ບາງກວ່ານີ້ ເປັນຕາຜຸພັງງ່າຍ ແຕ່ວ່າປະຕູແຂງແຮງ ແຕ່ວ່າອັນນີ້ບາງ ສະແດງວ່າຊິໄດ້ໄປ ຖ້າມັນພັງເມື່ອໃດຈັ່ງຊື້ໃໝ່. ມັນໜາດີເດີ ພໍ່ແມ່ພີ່ນ້ອງ ໜາຄັກໜາແນ່. ຈະເອ ບານ ຄຳເຕັມ ມອງເພິ່ນອາບນ້ຳເພິ່ນວ່າ ອາບນີ້ບໍ່ໜາວເນາະ ບໍ່ໜາວບໍ່? ບໍ່ໜາວຈັ່ງໃດຄືສັ່ນຍົກໆຢູ່. ເບິ່ງຜູ້ເພິ່ນບໍ່ໜາວ ສັ່ນຢູ່ ເພິ່ນເນາະ. ເອີ ອາບໃນນີ້ອຸ່ນເພິ່ນວ່າ. ເອົາ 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 ປິດໄວ້. ປ້າ ເຈົ້າຊ່າງເພິ່ນກໍຊິເຮັດຮາງລິນ ພໍໃຫ້ມີນ້ຳໄຫຼລົງເກັບຍາມຝົນ ນ້ຳຝົນກິນແຊບ ໂດຍທີ່ບໍ່ຕ້ອງໄປຊື້ເລີຍນະ. ຄືອາລົມດີຢູ່ທາງເພິ່ນ. ເຫັນວ່າລົມແບບນີ້ກະອາລົມດີເນາະ. ເອົາທາງນີ້. ໃຫ້ມັນຖືກກັບຄານໄມ້ທາງໃນໄດ໋. ນີ້ແລ້ວ ນີ້ຄານໄມ້. ເອີ ຊ່ວງນີ້ແຫຼະ. ເອີ ມັນ ຢ່າເພິ່ງອອກມາເດີ ຄຳແຕ້ມ. ເຂົ້າ ບໍ່ຢາກເຂົ້າເດ້ເນາະ. ແຂງຢູ່ເດ້ ສັງກະສີໂຕນີ້ມັນໜາເພິ່ນນະ ໜາເຕີບ. ເອົານີ້ມາແຫ້ງໜ້ອຍ ໜ້ອຍໜຶ່ງ. ສວຍ. ເຮົາບໍ່ມີຄ້ອນເນາະ. ເອີ ໂຢ ເອົາຕົວນີ້ແທກໃສ່ເນາະ. ເອີ ເອົາອັນນັ້ນຂຶ້ນມາ ແທກໃສ່ແລ້ວກະຕອກອີກ. ໃຫ້ມັນຖືກຮູເດີ. ຈັບ ນ້ອງແຕງວ່າຈັບນະ ຢ່າຢືນດອກ. ເນາະ ຫັນໃສ່ລົດຕົວນັ້ນບໍ່ໄດ້ບໍ່? ເອີ ຫັນໃສ່ລົດຕົວນັ້ນ ຫັນໃສ່ຕົວນີ້ກ່ອນ ຕ້ອງໃຫ້ມັນເນັ້ນຕົວນີ້ ເອີ ນີ້ ໃຫ້ມັນເປັນຮູໃຫຍ່. ອ້າຍຈຸ້ຍ ຕະປູຄົດເລີຍ. ມັນແມ່ນເຫຼັກຄົດບໍ່? ອ້າວ ແມ່ນວ່າໃສ່ທາງນີ້? ບໍ່ ໂຢ ອ້າວ ເມື່ອກີ້ນີ້ຈະແທກທາງນີ້ຊັ້ນນະ. ຖືກໝົດ. ບໍ່ຮູ້ ບໍ່ຮູ້. ມູດ ແປວ່າເຂົ້າໄປພີ່ນ້ອງ ມູດ. ວ່າໄດ້ບໍ່? ເປັນພາສາແບບໜຶ່ງ ມູດ ເວັດເດ້. ບິດວ່າຈັ່ງໃດວະ? ບິດກະບິດເນາະ. ບິດກະບິດ. ປັບນີ້ ໂອ້ ນີ້. ໄດ້ແລ້ວ ລຸງເອີຍ. ເມື່ອວານນີ້ລາວມາເນາະ ກອງພຸ້ນ. ບໍ່ ລາວມາຫາເຈົ້າບໍ່? ບໍ່ ກອງພຸ້ນ ເມື່ອຕຳ. ໂອ້ ຫົວໜ້ານັ້ນບໍ່? ສາວພອນວິໄລ. ໂອ້ ສາວພອນວິໄລ. ອໍ ບໍ່ໄດ້ເຈີວ່າ ໂອ້ຍ ເຈີຈົນລາວອາຍ. ເຈີ ແນວໃດເດ້ ເອົາລາຄາກະລົດອັນ 15 ລ້ານ ເພາະວ່າເອົາຊື່ໆ ເປັນຫຍັງບໍ່ ມີກ່ອນຈະງ່າຍ. ຄິດວ່າຫົວໜ້າ ປກສ ມາ ນຶກວ່າຫົວໜ້າກຸ່ມມາ. ບໍ່ແມ່ນ ສາວພອນມາ. ເອີ ເພິ່ນມາຂໍໝາກຫຸ່ງນຳນ້ອງແຕງ ຢູ່ເຮືອນເພິ່ນບໍ່ມີມະລະກໍຕຳ. ມະລະກໍບໍ່ນຳ. ແມ່ນ. ໂຕ ນີ້ເນາະ. ນ້ອງແຕງກໍໄດ້ເຮັດຮົ້ວມື້ວານນີ້ໃຫ້ພີ່ນ້ອງ. ໂອ້ ລວດເລັວທັນໃຈອີ່ຫຼີ. ໂອ້ ເພິ່ນເຮັດຕາຂ່າຍຄັກແນ່. ເປັນຈັ່ງໃດ ໃຫ້ພີ່ນ້ອງຊົມເຊີຍໄໝ? ບ່າວນົງວ່າສຸດຍອດອີ່ຫຼີ. ເພິ່ນໃສ່ຕາຂ່າຍເຮັດຮົ້ວໃຫ້ລຽບຮ້ອຍ. ເອີ ຂະໜາດບ່າວນົງຍັງຄິດບໍ່ອອກເດ້ນີ້. ບ່າວນົງວ່າຊິໃສ່ໄມ້ ເພິ່ນບໍ່ໃສ່ໄມ້ໃຫ້ພີ່ນ້ອງ ເອົາຜ້າສະແລນເລີຍ. ສຸດຍອດຈິງໆ ຄົນນີ້. ຕົວນີ້ເພິ່ນໃສ່ປຸ໋ຍນີ້ ພໍ່ແມ່ພີ່ນ້ອງ ຊິລອງເບິ່ງ. ພໍ່ແມ່ພີ່ນ້ອງວ່າເຄັມ ມັນເຄັມຫຼາຍ ຢ່າຟ້າວໃສ່ເນາະ ມັນເຄັມຫຼາຍ ຢ່າຟ້າວໃສ່ຂີ້ເຖົ້າຖ່ານ ເພິ່ນວ່າ. ກະຊິລອງເບິ່ງ ບາງເທື່ອມັນອາດຈະຊິລອດບໍ່. ເອົາ ໃຫ້ພີ່ນ້ອງສ່ຳນີ້ກ່ອນ ລຸງປ້າເບິດສູ່ຜູ້ສູ່ຄົນ. ມື້ນີ້ກະມາກັບບ່າວລາວນັ້ນແຫຼະ ພໍ່ແມ່ພີ່ນ້ອງ. ປາດໂທ້ ເອົ້າ ຊ່າງເພິ່ນກຳລັງຕິດຕັ້ງຫາງລິນ ພໍໄດ້ໃສ່ນ້ຳກິນຍາມຝົນ. ຕອນນີ້ກະຊິໄດ້ຈົບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງ. ລຸງປ້າຝາກກົດໄລ ກົດແຊ ກົດຕິດຕາມ. ຂອບມົກຂອບໃຈ ຂອບພະຄຸນທຸກກຳລັງໃຈ ທຸກການຮັບຊົມ ທຸກການຄອມເມັນ. ຈະ ທີ່ໃຫ້ກຳລັງໃຈ. ບ່າວນົງຂໍກ່າວຄຳວ່າ ສະຫວັດດີຄັບ.